ແຂວງສາລະວັນເປີດງານຕະຫຼາດວາງສະແດງສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ຮ້ານວາງສະແດງຜະລິດຕະພັນການທ່ອງທ່ຽວ ຕິດພັນກັບການສະເຫຼີມສະຫຼອງປີທ່ອງທ່ຽວລາວ 2018. ງານຕະຫຼາດວາງສະແດງສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ຮ້ານວາງສະແດງຜະລິດຕະພັນການທ່ອງທ່ຽວ ຕິດພັນກັບການສະເຫຼີມສະຫຼອງປີທ່ອງທ່ຽວລາວ 2018 ແລະ ງານສະເຫຼີມສະຫຼອງຫໍໄຕປິດົກກາງນ້ຳ ເປີດຂຶ້ນຢ່າງເປັນທາງການໃນຕອນເຊົ້າວັນທີ 2 ເມສາ 2018 ນີ້ ຢູ່ທີ່ເດີ່ນສາທາລະນະອົງແກ້ວ ໂດຍມີທ່ານ ສີສຸວັນ ວົງຈອມສີ ເຈົ້າແຂວງແຂວງສາລະວັນ ພ້ອມດ້ວຍບັນດາທ່ານຮອງເຈົ້າແຂວງ, ມີບັນດາທ່ານຫົວໜ້າພະແນກ, ເຈົ້າເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ວິຊຽນ ນະວິກຸນ ຮອງເຈົ້າແຂວງສາລະວັນ ຜູ້ຊີ້ນຳວຽກງານເສດຖະກິດ, ປະທານຊີ້ນຳຈັດງານ ກ່າວວ່າ ງານວາງສະແດງສິນຄ້າຄັ້ງນີ້ ນອກຈາກເປັນການສະເຫຼີມສະຫຼອງປີທ່ອງທ່ຽວລາວ 2018 ແລະ ງານສະເຫຼີມສະຫຼອງຫໍໄຕປິດົກກາງນ້ຳຂອງຊາວແຂວງສາລະວັນແລ້ວ ຍັງເປັນການຊຸກຍູ້ສົ່ງເສີມພູມປັນຍາຊາວບ້ານ, ສົ່ງເສີມສີມືແຮງງານໃຫ້ກ້າວສູ່ຄຸນນະພາບ, ໄດ້ມາດຕະຖານສາກົນ ໃນການພັດທະນາສິນຄ້າທີ່ມີທ່າແຮງ, ສ້າງເຄືອຂ່າຍກຸ່ມການຜະລິດເພື່ອແຂ່ງຂັນ ແລະ ເຊື່ອມໂຍງທາງດ້ານການຄ້າ, ການລົງທຶນ ແລະ ການບໍລິການການທ່ອງທ່ຽວ. ຄັນຊັ້ນມື້ນີ້ຖືວ່າເປັນມື້ທີ່ວັນທີ 2 ເນາະ ເດືອນ 4 2018 ເປັນມື້ທີ່ພວກເຮົາເປີດງານວາງສະແດງ ແລະ ຈຳໜ່າຍສິນຄ້າ. ຄັນຊັ້ນຈຸດປະສົງຕົ້ນຕໍກໍແມ່ນພວກເຮົາຢາກສົ່ງເສີມການຜະລິດເປັນສິນຄ້າທີ່ມີຢູ່ແຕ່ລະທ້ອງຖິ່ນຮາກຖານ ຕາມທ່າແຮງທີ່ບົ່ມຊ້ອນ ຕາມຄວາມສາມາດ, ສິນຄ້າທີ່ເປັນໜໍ່ແໜງ ເປັນມູນເຊື້ອຂອງປະຊາຊົນ, ຊິແມ່ນການຜະລິດທາງດ້ານກະສິກຳ, ຫັດຖະກຳ ຫຼືວ່າມີການປຸງແຕ່ງເພື່ອຍົກສູງມູນຄ່າເພີ່ມຂອງມັນເນາະ. ອັນນີ້ແມ່ນຈຸດປະສົງເປົ້າໝາຍ. ຄັນຊັ້ນງານດັ່ງກ່າວນີ້ຈະດຳເນີນໄປຈົນພຸ້ນລະຮອດວັນທີ 8 ເນາະ ສິ້ນສຸດການວາງສະແດງ. ຂ້າພະເຈົ້າກໍຂໍຮຽກຮ້ອງມາຍັງຫົວໜ່ວຍທຸລະກິດ, ນັກທຸລະກິດ, ວິສາຫະກິດ, ຫ້າງຮ້ານ ຂໍໃຫ້ເອົາສິນຄ້າມາຕື່ມເນາະ. ມາຮອດປັດຈຸບັນນີ້ເຫັນວ່າສິນຄ້າພວກເຮົາ ພາຍຫຼັງທີ່ບັນດາຜູ້ແທນຮ່ວມງານເປີດ ແລ້ວກໍມາເລາະເບິ່ງສິນຄ້າ ເຫັນວ່າຫຼາຍທ່ານກໍມີຄວາມສົນໃຈ ແລ້ວກໍຈອງເກືອບວ່າທຸກໆບ່ອນແຕ່ລະຮ້ານເນາະ. ຄັນຊັ້ນຂໍໃຫ້ບັນດາຫ້າງຮ້ານຈົ່ງນຳເອົາສິນຄ້າມາວາງສະແດງຕື່ມ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງປະຊາຊົນເນາະ ຜູ້ທີ່ມີຄວາມຕ້ອງການ ແລະ ເປັນການສົ່ງເສີມການຜະລິດໃຫ້ນັບມື້ຫຼາຍຂຶ້ນ. ຂໍເຊີນຊວນບັນດາທະຫານ, ພະນັກງານ, ປະຊາຊົນທຸກພາກສ່ວນ ຈົ່ງມາທ່ຽວຊົມການວາງສະແດງສິນຄ້າ ແລະ ກໍຖືເງິນມາພ້ອມຊື້ສິນຄ້າໄປນຳ. ຂໍຂອບໃຈ. ງານວາງສະແດງຄັ້ງນີ້ຈະເປີດໄປຮອດວັນທີ 8 ເມສາ 2018 ໂດຍມີຮ້ານຈຳໜ່າຍຜະລິດຕະພັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ຮ້ານວາງສະແດງຜະລິດຕະພັນການທ່ອງທ່ຽວ 20 ກວ່າຮ້ານ ແລະ ຮ້ານຂາຍສິນຄ້າທົ່ວໄປອີກຈຳນວນໜຶ່ງ, ລວມທັງໝົດ 140 ຮ້ານ. ສ່ວນພິທີເປີດປີທ່ອງທ່ຽວລາວ 2018 ຢູ່ແຂວງສາລະວັນ ແມ່ນໄດ້ເປີດຢ່າງເປັນທາງການໃນຕອນບ່າຍວັນທີ 2 ເມສານີ້.